วัสดีครับ ขอต้อนรับท่านผู้ชมทุกท่านเข้าสู่รายการเสียงไทยเพื่อเสรีภาพของคนไทยนะครับ ในระหว่างวันที่ 6 ถึง 8 กันยายนที่ผ่านมานะครับ นายบารัก โอบามา ประธานาธิบดีของสหรัฐอเมริกาก็ได้เดินทางไปเยือนประเทศลาว หรือว่าสาธารณรัฐประชาธิปไตยประชาชนลาวนะครับ เพื่อที่จะร่วมประชุมสุดยอดผู้นำอาเซียน หรือที่เรียกว่าอาเซียนซัมมิต ซึ่งถือเป็นการสร้างประวัติศาสตร์ครั้งสำคัญทีเดียวนะครับ เพราะว่านี่จะเป็นครั้งแรกที่ประธานาธิบดีสหรัฐนั้นเดินทางไปเยือนลาวอย่างเป็นทางการ และน่าจะเป็นการเยือนต่างประเทศอย่างเป็นทางการครั้งสุดท้ายในขณะดำรงตำแหน่งประธานาธิบดีสหรัฐของนายบารัก โอบามาด้วยนะครับ การประชุมสุดยอดผู้นำอาเซียนครั้งนี้มีประเด็นที่จะมีการหารือกันหลายประเด็นด้วยกัน โดยเฉพาะอย่างยิ่งการที่สหรัฐอเมริกานั้นต้องการที่จะหาข้อตกลงในหุ้นส่วนทางเศรษฐกิจภาคพื้นแปซิฟิก หรือที่รู้จักกันในชื่อย่อว่า TPP นะครับ สหรัฐนั้นหวังที่จะใช้ TPP เพื่อที่จะกระชับความสัมพันธ์ทางด้านเศรษฐกิจระหว่างสหรัฐกับภูมิภาคเอเชียแปซิฟิกนะครับ ซึ่งก็แน่นอนว่าการประชุมสำคัญครั้งนี้ องค์กรภาคเอกชนที่เคลื่อนไหวด้านสิทธิมนุษยชนในลาวนั้นก็ออกมาเคลื่อนไหวด้วยเหมือนกันนะครับ แต่ว่าไม่สามารถที่จะเคลื่อนไหวในประเทศลาวได้ ก็มีการใช้ประเทศไทยในการที่จะเคลื่อนไหวเรื่องนี้ โดยการเรียกร้องให้นานาชาติ โดยเฉพาะอย่างยิ่งสหรัฐอเมริกานั้นกดดันให้รัฐบาลลาวเปิดกว้างให้ประชาชนลาวนั้นมีเสรีภาพในการพูด ในการแสดงความคิดเห็น รวมทั้งการวิพากษ์วิจารณ์ ตรวจสอบนโยบายของรัฐบาลลาวมากขึ้นนะครับ รวมทั้งสามารถที่จะดูการทำงานของรัฐบาลลาวด้วยว่าเป็นอย่างไรนะครับ ข้อเรียกร้องอันหนึ่งที่มีการเรียกร้องก็คือเรียกร้องให้รัฐบาลลาวปล่อยตัวนักโทษที่ใช้อินเทอร์เน็ตวิพากษ์วิจารณ์รัฐบาลลาวจำนวน 3 คนที่ถูกจับกุมไปก่อนหน้านี้นะครับ แต่ในส่วนมุมมองและความรู้สึกของคนลาวที่อาศัยอยู่ในสหรัฐอเมริกา เขาจะรู้สึกอย่างไรกับการที่ประธานาธิบดีสหรัฐอเมริกานะครับ เดินทางเยือนลาวเป็นครั้งแรก และการประชุมสุดยอดผู้นำอาเซียนที่ผ่านมานั้น ลาวจะได้ประโยชน์อะไรจากมุมมองของคนลาวที่อาศัยอยู่ในสหรัฐอเมริกานะครับ เราจะพูดคุยเรื่องนี้กับคุณมาลี ภูมิวงศ์นะครับ เป็นนักธุรกิจคนลาวที่อาศัยอยู่ในสหรัฐอเมริกา อาศัยอยู่ที่เมืองซัคราเมนโต แคลิฟอร์เนีย สวัสดีครับ คุณมาลีครับ ເຈົ້າ ສະບາຍດີ. ສຳບາຍດີ. ຂອບຄຸນຫຼາຍໆເດີທີ່ໃຫ້ສຳພາດເນາະ. ເຈົ້າ ເຈົ້າ. ครับ ขออนุญาตพูดเป็นไทยนะครับ ໄດ້ ຫາກເຈົ້າຂໍອະນຸຍາດຕອບເປັນພາສາອັງກິດໄດ້ຢູ່ບໍ່ລະ? ໄດ້ ໄດ້ ໂອເຄ ຈະພູດເປັນໄທໄດ້ບໍ່? ບໍ່ໄດ້. ກະໄດ້ຢູ່ ມັນຫາກບໍ່ໄຄ່ຖະໜັດປານໃດ. ຄັນຊິເປັນໄປໄດ້ ຂໍເປັນພາສາລາວ ຫຼືວ່າເປັນພາສາອັງກິດປົນໄປເລີຍເນາະ. ໄດ້ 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 ໂອເຄ ครับ คุณมาลีนี่อยู่ใน คือเกิดที่อเมริกาเลย หรือว่าย้ายมาจากลาวครับ? ເກີດຫັ້ນ ເກີດຢູ່ປະເທດລາວ ແຕ່ກະ ແລ້ວກະ ກະຖືວ່າເປັນອົບພະຍົບຈາກປະເທດລາວມາຢູ່ອາເມລິກາ ຕັ້ງແຕ່ອາຍຸ 13 ປີ. 13 ปีครับ ตอนนี้อยู่มากี่ปีแล้วครับที่ในอเมริกาเนี่ยฮะ? ກະອາໄສຢູ່ອາເມລິການີ້ກະປະມານ ຈະ 30 ປີແລ້ວໄດ໋. ครับ ครับ มาถึงประเด็นเรื่องของการเยือนลาวอย่างเป็นทางการของประธานาธิบดีของสหรัฐ รู้สึกอย่างไรครับ ดูภาพที่บารัก โอบามาเดินทางเข้าไปพบปะกับรัฐบาลลาว รวมทั้งประชาชนลาวที่ผ่านมา รู้สึกอย่างไรครับ? ກະຄວາມຮູ້ສຶກໂຕນີ້ນີ້ກະຄິດວ່າຊົງຊິ ຊົງແຊຄວາມຮູ້ສຶກອີກມຸມໜຶ່ງ ແລ້ວກະມີຄົນລາວອີກຫຼາຍກຸ່ມທີ່ອາດຈະຮູ້ສຶກແຕກຕ່າງກັນໄປ ແຕ່ສ່ວນຫຼາຍແລ້ວຄົນລາວສ່ວນຫຼາຍທີ່ຢູ່ອາເມລິການີ້ຊິຮູ້ສຶກພູມໃຈ ພູມໃຈ ແລ້ວກະດີໃຈ ແລ້ວກະປື້ມໃຈທີ່ President Obama ເພິ່ນໄດ້ໄປຢ້ຽມຢາມເມືອງລາວນັ້ນ ເພາະວ່າມັນນີ້ມັນໃຫ້ຄວາມສຳຄັນຕໍ່ປະເທດລາວ. ສຳລັບຄົນລາວຢູ່ອາເມລິກາຊິເຫັນ ຊິຖືວ່າເຫັນວ່ານີ້ມັນເປັນຈຸດແລກ ຈຸດເລີ່ມຕົ້ນທີ່ປະເທດລາວ ທີ່ວ່າຄົນລາວຢູ່ປະເທດລາວ ແລ້ວກະຄົນລາວຢູ່ປະເທດອາເມລິການີ້ ມັນຊິສາມາດທີ່ຊິເຂົ້າມາຕໍ່ ເຂົ້າມາຕິດຕໍ່ເຊື່ອມໂຍງກັນໄດ້ ແລະ ຄິດວ່າເຫັນວ່າມັນຊິ ນີ້ເປັນຈຸດສຳຄັນ ແລະ ຈຸດແລກທີ່ຄົນລາວທີ່ສາມາດທີ່ຊິແບບວ່າ connect ນຳກັນ ແລ້ວກະ ເພາະວ່າມັນຈະມີປະຫວັດເກົ່າແກ່ນະ ສຳລັບຄົນລາວທີ່ຢູ່ປະເທດລາວ ແລະ ຄົນລາວນອກ ຄັນວ່າລາວນອກກັບລາວໃນເນາະ ຊິເອີ້ນກັນວ່າຈັ່ງຊັ້ນ ທີ່ວ່າມັນມີເລື່ອງລາວ ເລື່ອງເກົ່າ ເລື່ອງທີ່ບໍ່ເຂົ້າໃຈກັນ ແລ້ວກະມັນກະເຮັດໃຫ້ຄົນລາວນີ້ບໍ່ສາມາດທີ່ຊິ unite ກັນໄດ້ ຫຼືວ່າ ຖືວ່າ you know, come together as a community, you know, ເພາະວ່າມັນຍັງມີເລື່ອງເກົ່າທີ່ you know, that prevent us from actually coming together and unite to better the community. So this is really, really one of those historical moments that we really see, you know, as a event where people from all over the world can finally heal. We can actually, you know, put aside what happened 40 something years ago. ແລະ ອັນນີ້ກໍຄືວ່າເນາະ ຄວາມເຈັບປວດກັບເລື່ອງເກົ່າແກ່ຕັ້ງແຕ່ສະໄໝພໍ່ສະໄໝແມ່ ຜູ້ເພິ່ນມີຄວາມເຈັບປວດກັບເລື່ອງເກົ່າທີ່ເກີດຂຶ້ນມາ ແລ້ວມັນກໍເປັນສິ່ງທີ່ແບບວ່າມັນກໍຜ່ານມາຮອດລຸ້ນລູກລຸ້ນຫຼານ ແລ້ວກໍຮູ້ສຶກເຈັບກັບສິ່ງທີ່ເກີດຂຶ້ນ ແລະ ຄວາມເຈັບປວດສິ່ງນີ້ນີ້ ມັນເປັນສິ່ງທີ່ມັນເຮັດໃຫ້ມັນຍາກສຳລັບຄົນລາວທີ່ຢູ່ນີ້ກັບທັງຄົນລາວທີ່ຢູ່ໃນ ທີ່ຊິກັບມາຮັກແພງກັນໄດ້ຄືເກົ່າ. So President Obama ເພິ່ນໄປຢ້ຽມຢາມຈັ່ງຊີ້ນີ້ ມັນຖືວ່າເປີດໂອກາດໃຫ້ຄົນລາວທັງສອງຝ່າຍນີ້ໄດ້ເຂົ້າມາຮ່ວມມືກັນ ເຂົ້າມາຈັບກັນ ເຂົ້າມາແລ້ວກໍວ່າ ແບບວ່າເລື່ອງເກົ່າແກ່ຫັ້ນກະຖິ້ມມັນໄປຊະ ແບບວ່າ you know, we move forward ແມ່ນບໍ່ລະ? ເພາະວ່າແນວໃດທີ່ມັນຊິດີຕໍ່ປະເທດບ້ານເກີດຂອງບ້ານພໍ່ບ້ານແມ່ເຮົາ ເຮົາຄົນລາວຢູ່ພີ້ສາມາດຊ່ວຍໄດ້ຫຼາຍ ສາມາດເຮັດໄດ້ຫຼາຍ ເຮັດໄດ້ຫຼາຍຢ່າງທີ່ຄົນລາວຢູ່ເມືອງລາວເຮັດບໍ່ໄດ້ ເພາະວ່າຄືຖືວ່າຄົນລາວໃນປະເທດກໍມີຄວາມສຳຄັນ ຄົນລາວນອກປະເທດກໍມີຄວາມສຳຄັນບໍ່ແພ້ກັນ ທີ່ຕ້ອງຊ່ວຍກັນ ຈັບມືກັນຊ່ວຍກັນ ເພື່ອທີ່ປະເທດລາວຊິໄດ້ຍົກລຳດັບຂຶ້ນມາ. ປະທານາທິບໍດີສະຫະລັດເດີນທາງໄປເຢືອນລາວເນີ້ຍ ຄວາມເຂົ້າໃຈລະຫວ່າງຄົນລາວໃນ ກໍຄືຄົນລາວທີ່ຢູ່ໃນປະເທດໄທ ກັບຄົນລາວນອກເນີ້ຍ ກໍຄືຄົນລາວທີ່ອາໄສຢູ່ໃນຕ່າງປະເທດເນີ້ຍ ຈະໄດ້ມີຄວາມເຂົ້າໃຈຕົງກັນ ຫຼືມີຄວາມຮູ້ສຶກດີຕໍ່ກັນເນີ້ຍ ອັນນີ້ຈະເປັນປະເດັນໄຫນບ້າງຄັບ? ກະສ່ວນຫຼາຍນີ້ຈະປະເດັນເລື່ອງ ກະເລື່ອງແບບລະບອບເກົ່າກັບລະບອບໃໝ່ເນາະ. ຄືສົມມຸດວ່າ ແບບວ່າພໍ່ແມ່ຜູ້ເພິ່ນພາມານີ້ ເພິ່ນຊິຮູ້ສຶກເຈັບປວດ ແລ້ວກະເໝືອນວ່າຄຽດແຄ້ນບໍ ແບບວ່າບໍ່ເຂົ້າໃຈບໍ ຫຼືວ່າກຽດຊັງປະມານນີ້ ກັບລະບອບໃໝ່ ລະບອບ ຕອນນັ້ນກໍເອີ້ນວ່າລະບອບຄອມມິວນິດ ເພາະວ່າມັນກໍມີການ ເພາະວ່າຄົນລາວລຸ້ນເກົ່ານີ້ກໍເຈັບ ບາງເທື່ອວ່າໄດ້ໄປສຳມະນາບໍ ຫຼືວ່າຜູ້ຕາຍກໍມີເນາະ ແລ້ວຜູ້ທີ່ວ່າເສຍ ແບບວ່າເສຍໝົດທຸກຢ່າງທີ່ເພິ່ນເຄີຍສ້າງສົມມາ ແລະ ອັນນີ້ກໍໂດຍສະເພາະຜູ້ທີ່ເພິ່ນເຄີຍເປັນຕຳຫຼວດເກົ່າ ເປັນທະຫານເກົ່າບໍ ປະມານນີ້ນະ ແລ້ວເພິ່ນກໍແບບວ່າຄວາມແຄ້ນມັນກໍຫຼາຍ ຄວາມເຈັບປວດມັນກໍຫຼາຍ ຕ່າງຝ່າຍຕ່າງມີເຫດຜົນຂອງແຕ່ລະຄົນ ຄົນຝັ່ງລາວເພິ່ນກໍມີເຫດຜົນຂອງເພິ່ນເອງເນາະ. ອັນນີ້ມັນແບບວ່າຄົນສະໄໝເກົ່ານີ້ເພິ່ນຊິຍັງຄຶດ ເພິ່ນຊິຍັງເຈັບກັບສິ່ງນີ້ ເຈັບປວດກັບສິ່ງນີ້ ແລ້ວເພິ່ນບໍ່ສາມາດທີ່ຊິແບບວ່າມອງຂ້າມມັນ ບໍ່ສາມາດທີ່ຊິຖິ້ມມັນໄປໄດ້. ມັນກໍມີຫຼາຍທ່ານທີ່ແບບວ່າຄຶດຮອດບ້ານເນາະ ຢາກເມືອ ຢາກກັບເມືອຢ້ຽມບ້ານ ຢ້ານພີ່ນ້ອງທີ່ຍັງເຄີຍຢູ່ລາວກໍມີ ຢາກເມືອຢາມ ຫາກແຕ່ວ່າເມືອບໍ່ໄດ້ ຍ້ອນວ່າຄວາມຊົງຈຳຫັ້ນມັນເຈັບປວດຫຼາຍ ເພິ່ນເມືອລາວ ກັບຄືນເມືອລາວບໍ່ໄດ້ນະ. ຫາກແຕ່ວ່າຄົນລຸ້ນໃໝ່ນີ້ຊິບໍ່ໃຄ່ຄຶດປານນັ້ນໜ້ອຍໜຶ່ງ. ແມ່ນຢູ່ ເພາະວ່າຜູ້ເປັນວ່າຜູ້ໃຫຍ່ເພິ່ນເຄີຍເລົ່າໃຫ້ຟັງ ເວົ້າໃຫ້ຟັງວ່າເລື່ອງລາວມັນເປັນມາແນວໃດນີ້ ຄົນລຸ້ນໃໝ່ນີ້ກໍຮູ້ສຶກເຈັບປວດກັບ ເພາະວ່າຜູ້ປົກຄອງພໍ່ແມ່ເຮົາກໍເຈັບປວດມາ ເຮົາກໍຮູ້ສຶກໄດ້ ຫາກແຕ່ວ່າຄວາມຄຶດເຮົາກໍແຕກຕ່າງໄປແດ່ແລ້ວ ເພາະວ່າດຽວນີ້ຄົນລາວລຸ້ນໃໝ່ສ່ວນຫຼາຍຈະຄຶດເຖິງເລື່ອງແບບ progressive ເນາະ ແນວໃດທີ່ວ່າ ແນວໃດຊິຊ່ວຍ development ຊ່ວຍໃຫ້ປະເທດລາວໄດ້ຍົກລຳດັບຂຶ້ນມານີ້ ເຮົາກໍຢາກເຮັດນຳຫັ້ນນະ. ເພາະສະນັ້ນແລ້ວ ຄົນລາວລຸ້ນໃໝ່ນີ້ຊິຮູ້ສຶກ conflicted ຮູ້ສຶກວ່າຢູ່ຝ່າຍກາງ ຢູ່ຝ່າຍກາງສຳລັບຄົນລຸ້ນເກົ່າ ທີ່ຍັງຍຶດກັບຄວາມເຈັບປວດນັ້ນຢູ່ ແລ້ວກະຄົນລຸ້ນໃໝ່ທີ່ຢາກຊ່ວຍໃຫ້ປະເທດລາວເຮົາ ເພາະວ່າຈັ່ງໃດກໍແມ່ນບ້ານເກີດເມືອງນອນ ເປັນບ້ານເປັນເມືອງປະເທດທີ່ພໍ່ແມ່ເຮົາເກີດຢູ່ເນາະ ເພາະວ່າເຮົາກໍຄົນລາວ ຊິໄປຢູ່ໃສຢູ່ປະເທດໃດກໍຍັງເປັນຄົນລາວຢູ່ຄືເກົ່າ ເພາະຈັ່ງໃດເຮົາກໍຍັງຮັກປະເທດລາວຢູ່ຄືເກົ່າ ເຮົາກໍຢາກເຫັນປະເທດລາວນີ້ຍົກລຳດັບຂຶ້ນມາ ຢາກເຫັນພີ່ນ້ອງຄົນລາວເຮົາຢູ່ປະເທດລາວ ມີແບບວ່າມີຊີວິດທີ່ດີຂຶ້ນ ມີຄວາມເປັນຢູ່ທີ່ດີຂຶ້ນ ແລ້ວກະສຳລັບຄົນລາວທີ່ມາຢູ່ເມືອງນອກນີ້ ໃນເມື່ອກຸ່ມເຮົານີ້ໄດ້ດີແລ້ວ ມີຄວາມຮູ້ ເພາະວ່າຫຼາຍຄົນກໍໄດ້ເຖິງຂັ້ນປະລິນຍາເອກ ປະລິນຍາໂທ ເຮົາກໍມີຄວາມຮູ້ຄວາມສາມາດຫຼາຍ ເຮົາກໍຢາກຊ່ວຍປະເທດລາວ ເຮົາຢາກໃຊ້ຄວາມຮູ້ທີ່ຮຽນມານີ້ນະ ໃຫ້ມັນເປັນປະໂຫຍດຕໍ່ປະເທດລາວ. Yeah, go ahead. ໂອເຄເນາະ ຫາກແຕ່ວ່າມັນກະຍັງໃຊ້ເປັນປະໂຫຍດຕໍ່ປະເທດລາວຍັງບໍ່ໄຄໄດ້ເທື່ອ ເພາະວ່າປະເທດລາວດຽວນີ້ ແບບວ່າເພິ່ນຈະມີລະບົບບໍ ມີກົດໝາຍ ເພິ່ນຖືວ່າ foreign policy ຂອງເພິ່ນທີ່ຍັງບໍ່ທັນໄດ້ເປີດໂອກາດໃຫ້ຄົນລາວ ລາວນອກນີ້ໄດ້ເຂົ້າໄປມີບົດບາດໃນປະເທດເທື່ອ ຫຼືວ່າຊິໃນມຸມຂອງທຸລະກິດ ຊິໃນມຸມຂອງສັງຄົມສົງເຄາະປະມານນີ້ ກະເພິ່ນຍັງບໍ່ເປີດກວ້າງຫຼາຍຫັ້ນນະ ຍັງບໍ່ໄດ້ມີ policy ທີ່ຊິແບບວ່າເຮັດໃຫ້ຄົນລາວຢູ່ເມືອງນອກຮູ້ສຶກວ່າເຮົານີ້ welcome ເຂົ້າໄປໃນປະເທດ ກໍບໍ່ແມ່ນຫັ້ນນະ ເພາະວ່າຍັງມີການກັດກັ້ນກັນຢູ່ ອັນນີ້ແມ່ນຄວາມຮູ້ສຶກຂອງລາວຢູ່ພີ້ເນາະ. ເພາະສະນັ້ນແລ້ວຄົນລາວຢູ່ເມືອງນອກນີ້ຊິຢາກເຫັນ policy ຂອງປະເທດລາວທີ່ຊິຊ່ວຍໃຫ້ຄົນລາວຢູ່ເມືອງນອກນີ້ໃຫ້ໄດ້ເຂົ້າໄປມີບົດບາດໃນແງ່ມຸມຂອງທຸລະກິດ ຫຼືວ່າແງ່ມຸມຂອງຊ່ວຍປະເທດ ຊ່ວຍແບບວ່າປະເທດລາວໃຫ້ມີ ໂດຍສະເພາະເລື່ອງການສຶກສາເນາະ ການເປັນຢູ່ຂອງຄົນ humanitarian ເນາະ ສັງຄົມສົງເຄາະ ອັນນີ້ກະຢາກເຂົ້າໄປມີບົດບາດ ມີສຽງ ມີຄວາມຄິດຄວາມເຫັນ. ຫາກແຕ່ວ່າດຽວນີ້ ຊ່ວງແບບວ່າກະມີກຸ່ມຊຸມຊົນຄົນລາວທີ່ເພິ່ນແບບວ່າກຳລັງຈັດຕັ້ງ ອີ່ຫຍັງກໍ US Laos Council for Development ອັນນີ້ເປັນກຸ່ມຂອງຄົນລາວທີ່ເພິ່ນຈັບກຸ່ມກັນເພື່ອທີ່ຊິຈັດຕັ້ງຂຶ້ນໄວ້ ເພື່ອທີ່ຊິຊ່ວຍເຫຼືອ ຫຼືວ່າເປັນ bridge ເປັນ coalition ທີ່ຊິຊ່ວຍໃຫ້ຄົນລາວຢູ່ນອກ ແລ້ວກະຄົນລາວຢູ່ໃນ ໄດ້ມີຄວາມແບບວ່າສາມາດທີ່ຊິເຂົ້າມາ connect ນຳກັນໄດ້ ແລະ ຊ່ວຍເຫຼືອກັນຕໍ່ກັນ ເພື່ອທີ່ວ່າປະເທດລາວກະຊິໄດ້ benefit ແລະ ຄົນລາວຢູ່ອາເມລິກາກະຊິໄດ້ມີ benefit ນຳກັນຫັ້ນນະ. ຮະ พูดถึงเรื่องของสหรัฐอเมริกาเองเนี่ย แน่นอนคนลาวที่อยู่ในสหรัฐอเมริกา ความรู้สึกที่มันเป็นบาดแผลในใจในสงครามเมื่อ 40 กว่าปีที่แล้วนะฮะ ที่สหรัฐอเมริกานี่ก็เอาระเบิดไปทิ้งในสงครามเวียดนาม ซึ่งไทยก็มีส่วนหนึ่งด้วย เพราะเป็นฐานทัพของสหรัฐอเมริกา คนลาวที่อยู่ในลาวยังคงมีความเกลียดชังหรือไม่พอใจสหรัฐอเมริกาอยู่ไหมครับ คนลาวในอะครับ? ບໍ່ໄດ້ ອັນນີ້ນີ້ ມັນບໍ່ເປັນ general sentiment ທີ່ເຖິງຊິວ່າ ກໍບໍ່ເຖິງຂັ້ນວ່າມີຄວາມແຄ້ນ ຫຼືວ່າການກຽດຊັງ ຫາກແຕ່ວ່າຄົນລາວທີ່ຢູ່ອາເມລິການີ້ ເຮົາກໍຍັງຮູ້ວ່າ ໂອເຄ ລະເບີດທີ່ຖືກໄປຖິ້ມຢູ່ເມືອງລາວນີ້ ມັນເປັນຄວາມຮັບຜິດຊອບຂອງປະເທດອາເມລິກາ ຂອງລັດຖະບານອາເມລິກາ ແລ້ວຄົນລາວທີ່ຢູ່ນີ້ເຖິງໄດ້ມີການຊຸກຍູ້ ແລະ ເພື່ອທີ່ອັນລັດຖະບານອາເມລິການີ້ຊິໄດ້ຍື່ນມືເຂົ້າໄປຊ່ວຍປະເທດລາວ. ຍົກຕົວຢ່າງກໍຄື Legacy of War Legacy of War ນີ້ເປັນເອເຈນຊີທີ່ຖືກຈັດຕັ້ງຂຶ້ນ ເພື່ອທີ່ວ່າຄົນລາວນີ້ຊິສາມາດເຂົ້າໄປ pressure ຫຼືວ່າເຂົ້າໄປ lobby ຫຼືວ່າໄປ raise awareness ໃຫ້ສຳລັບຄົນອາເມລິກາໂດຍທົ່ວໄປ ແລ້ວກະໂດຍສະເພາະລັດຖະບານອາເມລິກາໃຫ້ເຂົ້າມາມີບົດບາດໂດຍການໃຫ້ເງິນ funding ກະແປວ່າມັນເປັນ effort ຂອງ Legacy of War Agency ນີ້ ມັນກະທີ່ຊິຊ່ວຍເຮັດໃຫ້ທີ່ວ່າທຸກມື້ນີ້ທີ່ປະທານາທິບໍດີ President ເພິ່ນໃຫ້ເງິນເຂົ້າໄປ 90 ລ້ານ ກະມັນກະອີງຕາມນະໂຍບາຍຂອງ Legacy of War ນີ້ ມັນກະຊ່ວຍໄດ້ຫຼາຍ. ຖ້າບໍ່ມີ Legacy of War ມັນກະຊົງຊິບໍ່ issue ນີ້ກະຊົງຊິບໍ່ເຂົ້າມາເປັນ center focus ເນາະ. ເພາະສະນັ້ນແລ້ວກະຜູ້ທີ່ວ່າເປັນ executive director ຜູ້ທີ່ຈັດຕັ້ງ Legacy of War ແມ່ນທ່ານນາງຈັນນະພາ ທີ່ອັນ President Obama ເພິ່ນໄດ້ເອີ່ຍຂຶ້ນມາຫັ້ນ ລາວກໍມີບົດບາດນີ້ສ່ວນຫຼາຍ. ແລ້ວຫາກແຕ່ວ່ານີ້ມັນກະຄົນຜູ້ດຽວກະເຮັດຫຍັງບໍ່ໄດ້ ມັນກະຕ້ອງ ຄົນລາວຢູ່ອາເມລິການີ້ມັນກະຕ້ອງຊ່ວຍກັນ ຫຼືວ່າໂດຍການ donate ການ push ຫຼືວ່າຍົກ Legacy of War ນີ້ໃຫ້ຂຶ້ນມາເປັນ agency ທີ່ສຳຄັນເນາະ. ເພາະສະນັ້ນແລ້ວມັນກະແບບວ່າຄົນລາວຢູ່ອາເມລິການີ້ ມັນກະມີບົດບາດຫຼາຍຢ່າງທີ່ບາງເທື່ອຫັ້ນ ປະເທດ ແບບວ່າລັດຖະບານລາວ ຫຼືວ່າຄົນລາວຢູ່ພຸ້ນອາດຈະຍັງບໍ່ເຂົ້າໃຈ ຫຼືວ່າຍັງບໍ່ແນ່ໃຈວ່າຄົນລາວຢູ່ພີ້ນີ້ໄດ້ເຮັດອີ່ຫຍັງບໍ່ທີ່ຊິຊ່ວຍເຫຼືອປະເທດລາວ ປະເທດຊາດບ້ານເກີດ. ມັນມີໄດ້ຫຼາຍຢ່າງຫຼາຍແນວອີກ ວ່າຄົນລາວຢູ່ອາເມລິການີ້ມີບົດບາດຫຼາຍຢ່າງທີ່ຊ່ວຍເຫຼືອໃນຄົນລາວອັນນັ້ນໄດ້ ນອກເໜືອເສຍຈາກວ່າເຮົາຊິມີການຊຸກຍູ້ເລື່ອງທາງ Congress ສະພາສູງ ສະພາຕ່ຳຢູ່ພີ້ເນາະ. ອັນນີ້ນີ້ ອັນນີ້ມີ ແລ້ວກໍມັນກໍມີໂດຍສະເພາະງານສັງຄົມສົງເຄາະຈັ່ງຊີ້ນີ້ ຄືຄົນລາວຊິກັບບ້ານນີ້ ແລ້ວກໍໄປສ້າງວັດ ສ້າງໂຮງຮຽນ ສ້າງຫຼາຍຢ່າງ ເພື່ອວ່າທີ່ຊ່ວຍເຫຼືອຄົນທຸກຄົນຍາກໃນເມືອງລາວເຮົານີ້ກໍຫຼາຍ. ແລ້ວການທີ່ຄົນລາວຢູ່ພີ້ສົ່ງເງິນເຂົ້າໄປໃຫ້ພີ່ໃຫ້ນ້ອງທີ່ຢູ່ເມືອງລາວ ແຕ່ລະປີນີ້ກໍມັນກໍຫຼາຍລ້ານ ຫຼາຍລ້ານ ເງິນທີ່ວ່າເອົາເຂົ້າໄປໃນປະເທດ. ແລ້ວຄົນລາວທີ່ກັບໄປທ່ຽວບ້ານແຕ່ລະເທື່ອນີ້ ຢ່າງໜ້ອຍແຕ່ລະຄົນທີ່ກັບບ້ານຈະຕ້ອງໝົດເປັນໝື່ນເນາະ ແປວ່າ 10,000 ບາດ 10,000 ດອນລາເນາະ ມັນຫຼາຍ. ເງິນດອນລາທີ່ເຂົ້າໃນປະເທດລາວ ແລ້ວເຂົ້າໄປບຳບັດບຳລຸງປະເທດລາວໃນຫຼາຍໆດ້ານ ມັນຫຼາຍຈົນແບບວ່າ ຈົນບາງເທື່ອນີ້ເຮົາຮູ້ສຶກວ່າ ບໍ່ຮູ້ວ່າລັດຖະບານລາວນີ້ໃຫ້ຄວາມສຳຄັນນັ້ນບໍ່. ອັນນີ້ກໍເປັນສິ່ງທີ່ຄົນລາວຢູ່ອາເມລິກາໄດ້ຮູ້ສຶກວ່າ ກໍຢາກໃຫ້ແບບວ່າລັດຖະບານລາວນີ້ໄດ້ເປີດໂອກາດໃຫ້ຄົນລາວເຂົ້າໄປມີບົດບາດຫຼາຍກວ່ານີ້ ເພາະວ່າບໍ່ມີໃຜດອກທີ່ວ່າບໍ່ຢາກຊ່ວຍເຫຼືອປະເທດຊາດ ບ້ານເກີດເມືອງນອນຂອງພໍ່ຂອງແມ່ໃຫ້ດີຂຶ້ນ. ທຸກຄົນກໍຢາກເຮັດແບບນັ້ນໝົດ. ໃນຄວາມເປັນ ໃນເລື່ອງຂອງການເມືອງນີ້ ແນ່ນອນຄົນລາວທີ່ຢູ່ນອກປະເທດ ໂດຍສະເພາະໃນສະຫະລັດອາເມລິກາເອງ ກໍມີຄວາມຄິດ ຫຼື ມີຄວາມຫວັງໄໝຄັບ ວ່າຕ້ອງການທີ່ຈະໃຫ້ລາວນັ້ນເປັນປະຊາທິປະໄຕມາກກວ່ານີ້ ຫຼືວ່າເປັນການເມືອງທີ່ເປັນປະຊາທິປະໄຕ ມີເສລີພາບຂອງປະຊາຊົນມາກກວ່າທີ່ເປັນຢູ່? ອັນນີ້ເປັນຄວາມຕ້ອງການຂອງຄົນລາວນອກປະເທດສ່ວນໃຫຍ່ໄໝຄັບ? ແມ່ນແລ້ວ ແມ່ນແລ້ວ. ຄົນລາວທີ່ມາຢູ່ເມືອງນອກນີ້ເນາະ ກະມາຢູ່ນີ້ຫຼາຍຄົນກະ 30 ປີ 40 ປີ. ຜູ້ລາງຄົນນີ້ກະມາເຕີບໃຫຍ່ຢູ່ພີ້ ກະແບບວ່າຊີວິດຄວາມເປັນຢູ່ຢູ່ພີ້ນີ້ກະ ມັນກະອີງຕາມປະຊາທິປະໄຕຢູ່ພີ້ເນາະ. ຫາກແຕ່ກໍເຂົ້າໃຈ ຫຼາຍຄົນກໍເຂົ້າໃຈຢູ່ວ່າ ແບບວ່າມັນແລ້ວແຕ່ນະ ມັນແລ້ວແຕ່ວ່າຄົນລາວຢູ່ພີ້ບາງຄົນກະບໍ່ໃຄ່ເບິ່ງ ບໍ່ໃຄ່ເຂົ້າການເມືອງ ແລ້ວກະບໍ່ໃຄ່ຮູ້ເລື່ອງທາງນີ້ແດ່ໜ້ອຍໜຶ່ງ ຫຼືວ່າເຖິງຮູ້ ບາງຄົນກະຊິຄິດອີງຕາມແຕ່ຄວາມຮູ້ສຶກ ຫຼື ຄວາມເຫັນຂອງໂຕເອງ. ເພາະວ່າຄັນເຈົ້າຢູ່ພີ້ແລ້ວເຈົ້າຄຸ້ນເຄີຍກັບແບບວ່າປະຊາທິປະໄຕເນາະ ລະບອບນີ້ ເຈົ້າກໍຢາກໃຫ້ປະເທດລາວເປັນແບບນັ້ນ. ກໍແມ່ນຢູ່ ຫາກແຕ່ວ່າຕ້ອງເຂົ້າໃຈວ່າປະເທດລາວ ແບບວ່າຊ່ວງ 40 ປີມານີ້ ແບບວ່າມັນກໍຫາກໍສະຫງົບງຽບເນາະ. ແຕ່ກີ້ປະເທດບ້ານເມືອງເຮົາກໍບໍ່ຄ່ອຍສະຫງົບປານໃດ ແຕ່ 40 ປີມານີ້ ກະປະເທດລາວນີ້ກະເຮັດໄດ້ດີ ແລ້ວກະເຮັດໄດ້ຫຼາຍເຕີບ ກໍໝາຍຄວາມວ່າເພິ່ນກໍມີການປ່ຽນແປງໄປຫຼາຍເຕີບ. ມັນອາດຈະບໍ່ໄວພໍເນາະ ສຳລັບຄົນບາງຄົນ ຄົນບາງກຸ່ມທີ່ຄິດວ່າຢາກໃຫ້ປະເທດລາວນີ້ແບບວ່າ ອາທິດໜ້ານີ້ໃຫ້ປ່ຽນລະບອບເປັນປະຊາທິປະໄຕໄປເລີຍ ແບບຈັ່ງຊັ້ນນະ ມັນກໍຊົງຊິເປັນໄປບໍ່ໄດ້ ເພາະວ່າຜູ້ໃຫຍ່ຢູ່ບ້ານເຮົາຫັ້ນ ເພິ່ນກໍພະຍາຍາມເຕັມສຸດ ເຕັມຄວາມສາມາດຕາມທີ່ເພິ່ນຮູ້. ມັນອາດຈະບໍ່ທັນໃຈ ແລ້ວກໍບໍ່ໄວເທົ່າທີ່ເຮົາຢາກໃຫ້ເປັນ. ຫາກແຕ່ວ່າປະເທດລາວຫຼາຍປີມານີ້ ເພິ່ນກໍມີແບບວ່າເພິ່ນກໍມີການ ບົດບາດຂອງເພິ່ນກໍຄືວ່າເພິ່ນກໍມີການປ່ຽນແປງໄປຢູ່ ປ່ຽນແປງໄປຫຼາຍແລ້ວ. ຫາກແຕ່ວ່າມັນກໍດີຂຶ້ນໄປເລື້ອຍໆຫັ້ນນະ. ແບບວ່າຄົນລາວຢູ່ພີ້ກໍຕ້ອງພະຍາຍາມຊຸກຍູ້ເນາະ ຊຸກຍູ້ຄືວ່າໃຫ້ມີ policy ໃຫ້ມີລະບອບທີ່ຊິຊ່ວຍໃຫ້ປະເທດລາວນີ້ ຢາກໃຫ້ເພິ່ນໄດ້ມີຄວາມສາມາດທີ່ຊິວ່າກ້າວເຂົ້າມາທາງປະຊາທິປະໄຕນີ້ ເທື່ອລະໜ້ອຍ ເທື່ອລະໜ້ອຍເນາະ. ກໍວ່າຊິວ່າເຮົາຊິໄປບີບໃຫ້ເພິ່ນນີ້ເປັນໄວໆ ມັນກໍຊົງຊິເປັນໄປບໍ່ໄດ້ ມັນກໍຕ້ອງເອົາຕາມຄວາມສາມາດຂອງເພິ່ນ. ແລ້ວຄິດວ່າການທີ່ລັດຖະບານອາເມລິກາໄດ້ເຂົ້າໄປພົວພັນນຳປະເທດລາວນີ້ ຄິດວ່າຄົນລາວຢູ່ພີ້ເນາະ ສ່ວນຫຼາຍກໍແບບວ່າມັນຄືວ່າຊິມີແຕ່ສິ່ງດີໆທີ່ຊິເກີດຂຶ້ນ ຄືຊິຕາມມາ. ເພາະວ່າລາວຢູ່ພຸ້ນກັບລາວຢູ່ພີ້ນີ້ ມັນໂຍງໃຍກັນມາຫຼາຍປີແລ້ວນີ້ ຄືວ່າອັນນີ້ເປັນປະຕູນະ ເປີດປະຕູເພື່ອຊິໃຫ້ ຄິດວ່າລັດຖະບານອາເມລິການີ້ອາດຈະຫຼຽວອີງມາທາງອາເມລິກາແດ່ໜ້ອຍໜຶ່ງ ຫຼືວ່າທາງ policy ໃດທີ່ຊິບໍ່ເປັນພິດເປັນໄພຕໍ່ປະເທດຊາດຫຼາຍຈັ່ງຊີ້ນະ ເພິ່ນກໍຊົງຊິເຮັດໄດ້. ຄັນວ່າ policy ໂຕໃດທີ່ມັນຊິບໍ່ດີຕໍ່ປະເທດບ້ານເຮົາຈັ່ງຊີ້ ເພິ່ນກໍຊົງຊິບໍ່ເອົາຕາມ. ອັນນີ້ມັນເປັນເລື່ອງຂອງຜູ້ໃຫຍ່ ແບບວ່າທັງສອງປະເທດເພິ່ນຊິເຄລຍກັນເອງດອກ ຄິດວ່າໂຕນີ້ນະ. ແມ່ນໆ ທີນີ້ ຄັບ ແລ້ວຖ້າຢ່າງນັ້ນ ຄົນລາວໃນ ກໍຄືຄົນລາວທີ່ອາໄສຢູ່ໃນປະເທດໄທຕອນນີ້ເນຍ ຖ້າຖາມໃຈເຂົາເລິກໆແລ້ວເນຍ ເຂົາຕ້ອງການປະຊາທິປະໄຕ ສິດທິເສລີພາບ ຫຼືວ່າຕ້ອງການການເມືອງທີ່ເປັນແບບທຸກວັນນີ້ໄໝຄັບ? ຍັງໄງ? ແຕ່ຄັນເລິກໆແລ້ວເນາະ ເພິ່ນກໍຢາກໄດ້ລະບອບປະຊາທິປະໄຕນັ້ນແຫຼະ. ເພາະວ່າການທີ່ປະຊາທິປະໄຕນີ້ມັນ ຄົນເຮົາບຸກຄົນແຕ່ລະຄົນນີ້ມັນສາມາດທີ່ຊິເວົ້າໄດ້ຕອບໄດ້ ສາມາດເປັນໂຕຂອງໂຕເອງ. ອັນນີ້ນີ້ເຮົາກໍ ຜູ້ໃດກໍມັກຢູ່ແບບນັ້ນເນາະ. ຊິວ່າ ຫາກແຕ່ວ່າລາວຢູ່ໃນປະເທດນີ້ກໍຊົງຊິຍັງບໍ່ສາມາດແບບວ່າເວົ້າຕາມທີ່ໃຈຢາກເວົ້າໄດ້ຈັ່ງຊີ້ນະ. ອັນນີ້ນີ້ມັນກໍ ມັນກໍເປັນສິ່ງທີ່ເຮົາກໍຮູ້ກັນຢູ່ວ່າຄົນລາວທີ່ໄດ້ເຕີບໃຫຍ່ມາກັບລະບອບປະຊາທິປະໄຕ ເຮົາກໍແບບວ່າເຮົາເວົ້າໄດ້ ຢູ່ພີ້ເຮົາກ້າເວົ້າ ເຮົາກ້າເວົ້າກ້າເຮັດເນາະ ອັນນີ້ມັນເປັນສິດທິຂອງເຮົາ ຫາກແຕ່ວ່າອັນນີ້ນີ້ ຄັນເວລາເຮົາ ຄັນຊິໃຫ້ຄົນລາວທີ່ຢູ່ພີ້ແລ້ວກັບໄປຢູ່ເມືອງລາວ ມັນກໍຊົງຊິຢູ່ບໍ່ໄດ້ ເພາະວ່າເຮົາຢູ່ແບບນັ້ນບໍ່ໄດ້ເລີຍເດ້ ແມ່ນ ເພາະວ່າເຮົາຄຸ້ນເຄີຍກັບປະຊາທິປະໄຕ ແລ້ວເຮົາໄປຢູ່ພຸ້ນ ແລ້ວເຮົາບໍ່ສາມາດກະທຳ ບໍ່ສາມາດເປີດໃຈເວົ້າ ບໍ່ສາມາດຕຳໜິ ບໍ່ສາມາດ ເພາະວ່າຄັນບໍ່ມີສິ່ງເຫຼົ່ານີ້ ມັນກໍຊິບໍ່ມີສິ່ງທີ່ຊິແບບວ່າບີບ ຫຼືວ່າຊ່ວຍ ຫຼືວ່າໃຫ້ລັດຖະບານນີ້ໄດ້ມີການປ່ຽນແປງເນາະ ອັນນີ້ຄັນເຮົາ ແລ້ວແມ້ແຕ່ຄົນລາວຢູ່ອາເມລິກາເອງ ເວລາທີ່ເຮົາເວົ້າຫຍັງໄປຈັ່ງຊີ້ນະ ເຮົາກໍຕ້ອງໄດ້ລະວັງນຳ ເຮົາກໍຕ້ອງໄດ້ເວົ້າແບບລະວັງນຳ ເພາະວ່າເຮົາມີພີ່ມີນ້ອງຢູ່ປະເທດລາວຫັ້ນຫຼາຍ ແລ້ວເຮົາກໍທ່ຽວເມືອບ້ານຫັ້ນຫຼາຍຈັ່ງຊີ້ນະ ແລ້ວຖ້າເຮົາເວົ້າຫຍັງທີ່ແບບວ່າມັນຮຸນແຮງເກີນໄປຈັ່ງຊີ້ນີ້ ເຮົາກໍແບບວ່າເຮົາກໍຕ້ອງຍັງ ເຮົາເວົ້າຫຍັງເຮົາກໍຕ້ອງເວົ້າຈົ່ງຫັ້ນນະ ເຂົ້າໃຈບໍ່? ເຂົ້າໃຈ ເຖິງແມ້ວ່າຊິຢູ່ອາເມລິກາຈັ່ງຊີ້ນະ ນອກເສຍຈາກວ່າໃນຊີວິດນີ້ເຈົ້າຕັດສິນໃຈວ່າເຈົ້າຊິບໍ່ກັບລາວ ບໍ່ເມືອລາວ ບໍ່ເມືອຢຽບແຜ່ນດິນລາວເລີຍຈັ່ງຊີ້ ເຈົ້າສາມາດເວົ້າຫຍັງເວົ້າໄດ້ ເວົ້າໂລດ ບໍ່ມີໃຜເຮັດຫຍັງເຈົ້າໄດ້. ຫາກແຕ່ວ່າຖ້າເຈົ້າຍັງມີພີ່ມີນ້ອງຈັ່ງຊີ້ນະ ແລ້ວຢາກກັບເມືອເມືອງລາວ ເຈົ້າກໍຕ້ອງເວົ້າໃນສິ່ງທີ່ແບບວ່າມັນບໍ່ຫັກຫາມນ້ຳໃຈຜູ້ໃດຫຼາຍຈັ່ງຊີ້ນະ. ແມ່ນແລ້ວ ມຸມຂອງຄຸນມາລີເອງ ຄິດວ່າປັນຫາຂອງປະເທດລາວ ອະໄລຄືເປັນເລື່ອງເລັ່ງດ່ວນທີ່ທັງລັດຖະບານລາວ ແລະ ຄົນລາວທັງໃນ ແລະ ນອກປະເທດຈະຕ້ອງຮ່ວມກັນແກ້ຄັບ? ປັນຫາສຳຄັນໃນສາຍຕາຂອງຄຸນມາລີຄືອະໄລ ສຳລັບການພັດທະນາປະເທດລາວຄັບ? ນ້ອງເອງນີ້ກໍແບບວ່າຍັງບໍ່ຊ່ຳຊອງກັບເລື່ອງກົດໝາຍຢູ່ເມືອງລາວແດ່ໜ້ອຍໜຶ່ງ. ຫາກແຕ່ວ່າຕາມທີ່ໄດ້ຍິນມາ ຕາມທີ່ສຶກສາມາ ແລ້ວກໍຕິດຕາມມານີ້ ກໍຄືວ່າສິ່ງທີ່ສຳຄັນທີ່ສຸດດຽວນີ້ເນາະ ກໍຄືວ່າກໍຕ້ອງແມ່ນ ນ້ອງຄິດວ່າຕ້ອງແມ່ນການພັດທະນາເລື່ອງ policy ນີ້ນະ ເລື່ອງ policy ເລື່ອງ education ໜຶ່ງຄື education ອັນນີ້ສຳຄັນສຸດ ຄືຕ້ອງວ່າມີລະບອບ education ໂອເຄ ການສຶກສາ ອາຮະ ການສຶກສາ ແລະ ສອງກໍຄືເລື່ອງ politics ນີ້ຊົງຊິຍາກແດ່ໜ້ອຍໜຶ່ງ. ຫາກແຕ່ວ່າຕາມທີ່ເປັນໄປຕາມຄວາມຈິງເລີຍເນາະ ສິ່ງທີ່ວ່າຖ້າຈະເຮັດໄດ້ກໍຄື ໜຶ່ງ education ສອງກໍຄືວ່າແບບງານແບບພວກສັງຄົມສົງເຄາະ ແບບ social ຈັ່ງຊີ້ນີ້ກໍໜ້າຈະໄດ້. ຫາກແຕ່ວ່າ natural resources ແບບວ່າ natural resources ຂອງຄົນລາວນີ້ທີ່ແບບວ່າ we have so much of those, but because ແບບວ່າ foreign policy with the Chinese government or ແບບວ່າຄົນລາວນີ້ we are losing a lot of that. We're losing a lot of our natural resources, trees, you know, we're losing a lot of trees. So these are the things that we really need to really stand up and really work on it and make sure that we don't lose any more of it. Okay? So ແບບວ່າ environmental factor, you know, that impact the residents, you know, from the dam, from the cutting trees, from having, you know, investor ຈາກເມືອງຈີນທີ່ເຂົ້າມາ ແລ້ວກະ that doesn't ແລ້ວແຕ່ວ່າບໍ່ມີ policy ທີ່ benefit the residents. These are the things that we really do need to change that. Okay. I think ຕົວນີ້ມັນເປັນ immediate ລະ another thing is, if ປະເທດລາວ want to attract investors or business people to come into ປະເທດລາວຫັ້ນນະ they need to make it a little bit more friendly. You know, ຄື like right now, they make a requirement for, you know, a big business, okay, to come in. But you need to have a, what is it, a $500,000 to come in to start a business. But there's a lot of people that want to come and start small businesses, you know, in Laos that ຍັງບໍ່ມີຄວາມສາມາດໄດ້ຮອດປານນັ້ນເທື່ອ. ແລ້ວຄົນລາວຫຼາຍຄົນທີ່ຢາກມາເປີດທຸລະກິດຢູ່ເມືອງລາວແບບ small business ຈັ່ງຊີ້ນະ ກໍຍັງເຂົ້າມາບໍ່ໄດ້ ເພາະວ່າ policy ຍັງບໍ່ມີ ຍັງບໍ່ you know ຍັງບໍ່ຮອດຫັ້ນເທື່ອ. ຄັບ ປັນຫາອັນໜຶ່ງທີ່ເກີດຂຶ້ນກໍມີການພູດເຖິງເລື່ອງຂອງການຄໍຣັບຊັນຢູ່ດ້ວຍເໝືອນກັນໃນລັດຖະບານລາວ ອັນນີ້ເປັນເລື່ອງທີ່ໜ້າເປັນຫ່ວງໄໝຄັບ ໃນສາຍຕາຂອງຄຸນມາລີ? ຄັນຊິເວົ້າໄປເນາະ ຄັນຊິເວົ້າໄປນີ້ ທຸກປະເທດຊິມີ corruption ໂອເຄ ບໍ່ມີແຕ່ເມືອງລາວ ຢູ່ອາເມລິກາເອງ corruption ກໍມີ ມັນແລ້ວແຕ່ວ່າມັນຊິແບບວ່າມັນຊິ smooth ຫຼືບໍ່ smooth ສ່ຳໃດເນາະ. ທຸກປະເທດຈະມີ ຫາກຄັນເຮົາເບິ່ງໄປ ອາດຈະເບິ່ງຄືວ່າປະເທດລາວ ລວມເຖິງປະເທດໄທ ປະເທດຫວຽດນາມ ຊິ corruption ຈະຫຼາຍ ຍ້ອນຫຍັງ? ຍ້ອນວ່າ ໜຶ່ງ ມັນກະຊົງຊິມີຈິງ ເພາະວ່ານ້ອງເອງກະເມືອລາວນີ້ກະຫຼາຍເທື່ອແລ້ວ ອັນນີ້ເຮົາກະໄດ້ສຳຜັດກັບໂຕເອງເນາະ ກັບເລື່ອງ corruption ນີ້. ຫາກແຕ່ວ່າມັນກະໜ້າເປັນຫ່ວງຢູ່ຄືກັນ ເພາະວ່າຖ້າ ຄື corruption ນີ້ຊິເປັນສິ່ງໜຶ່ງທີ່ຊິເຮັດໃຫ້ investor ຫຼື business ນີ້ບໍ່ສາມາດເຂົ້າໄປພົວພັນ ແລະ ມີບົດບາດຢູ່ປະເທດລາວໄດ້ແບບແນບໃຈນະ ໄດ້ແບບ ແຕ່ວ່າເຮົາຍັງເຂົ້າໄປຍັງບໍ່ໄດ້ເທື່ອ ຍ້ອນວ່າມີ corruption ນີ້. ແລ້ວຄິດວ່າ ຫາກແຕ່ວ່ານ້ອງກໍສັງເກດເຫັນວ່າຕັ້ງແຕ່ທ່ານທອງລຸນເພິ່ນໄດ້ເຂົ້າມາມີບົດບາດ ເຂົ້າມາເປັນ Prime Minister ນະ ນ້ອງກໍໄດ້ຍິນຫຼາຍຢ່າງ ຫຼາຍຢ່າງ ແບບວ່າມັນສິ່ງດີໆທີ່ອອກມາຈາກ policy ຂອງເພິ່ນ ແລ້ວກໍໄດ້ຍິນວ່າຊິມີການ ໄດ້ມີການ ແບບວ່າເພິ່ນຊິເຂົ້າມາແປງເລື່ອງ corruption ທາງນີ້. ຖ້າວ່າລັດຖະບານລາວເພິ່ນກໍຮູ້ເອງ ເພິ່ນກໍຮູ້ຢູ່ແລ້ວວ່າ corruption ນີ້ອາດຈະມີບັນຫາ ແລ້ວເພິ່ນກໍຊິເຂົ້າມາ ແລ້ວຊິມີການປ່ຽນແປງໃນທາງນີ້ ນ້ອງກໍວ່າຊິປ່ຽນໄດ້ໜ້ອຍໄດ້ຫຼາຍສ່ຳໃດ ມັນກໍຊິເປັນສິ່ງດີນະ. ຫາກແຕ່ວ່າຄັນຖືວ່າມີບັນຫາບໍ່ ນ້ອງກໍວ່າມີບັນຫາ ຫາກແຕ່ວ່າຊິມີໜ້ອຍມີຫຼາຍ ມັນກໍແລ້ວແຕ່ແຕ່ລະບຸກຄົນເນາະ. ສຳລັບນັກທຸລະກິດມັນກໍຈະມີຫຼາຍ ເພາະວ່າເຮົາລົງທຶນໄປ ເຮົາກໍບໍ່ສາມາດຊິໝັ້ນໃຈໄດ້ວ່າສິ່ງທີ່ເຮົາເຮັດໄປ ຖ້າມີ corruption ແລ້ວແບບວ່າກົດໝາຍບໍ່ແນ່ນອນ ເຮົາກໍຊິເຮັດໃຫ້ເຮົາຂາດທຶນໄດ້ ອັນນີ້ເຮົາກໍຮູ້. ຫາກແຕ່ວ່າຖ້າສຳລັບບຸກຄົນທີ່ຊິມາແລ້ວມາຢູ່ແບບສາມັນຊົນທຳມະດາ ບໍ່ໄດ້ຫຍຸ້ງເຂົ້າວຸ່ນວາຍກັບເລື່ອງທຸລະກິດ ເລື່ອງກົດໝາຍ ອັນນີ້ເພິ່ນກໍຢູ່ໄດ້ແບບສະບາຍ. ເພາະວ່າຕາມທີ່ນ້ອງເມືອຢູ່ຫັ້ນ ປະເທດລາວກໍຢູ່ໄດ້ແບບສະບາຍ ແລ້ວກໍບໍ່ໄດ້ມີຫຍັງທີ່ເປັນສິ່ງທີ່ເປັນຕາຢ້ານ ຫຼືວ່າໜ້າກົວ ເພາະວ່າປະເທດລາວເປັນປະເທດທີ່ໄປໃສກໍມີແຕ່ຄວາມຮູ້ສຶກດີຢູ່ເມືອງລາວ ມັນມີແນວເປັນຕາຢ້ານຫຍັງນະ ຢູ່ເມືອງລາວນະ. ແມ່ນໆ ທີນີ້ຄິດຢ່າງໃດຮະ ຖ້າດູຈາກສັງຄົມ ຄຸນນະພາບຊີວິດຂອງຄົນລາວເນີ້ຍ ມີຄວາມຍາກຈົນຢູ່ມາກ ຄວາມຍາກຈົນທີ່ເກີດຂຶ້ນໃນໝູ່ຄົນລາວເນີ້ຍ ຄິດວ່າມາຈາກສາເຫດອະໄລຄັບ? ຄວາມຍາກຈົນຂອງຄົນລາວນີ້ ທີ່ຈິງມັນກໍບໍ່ໄດ້ແຕກຕ່າງຈາກສິ່ງທີ່ເປັນມາເປັນ 50 ປີ ເປັນ 100 ປີເນາະ ແບບວ່າຄົນທີ່ຢູ່ແບບແຖວບ້ານນອກແດ່ ຄວາມເປັນຢູ່ຂອງເພິ່ນ ມັນກໍເປັນໄປຕາມທີ່ເພິ່ນເຄີຍເປັນມາ ມັນກໍບໍ່ໄດ້ຍັງມີຫຍັງທີ່ ມັນກໍບໍ່ໄດ້ແຍ່ລົງ ຫາກແຕ່ວ່າເຮົາກໍຢາກໃຫ້ມັນດີຂຶ້ນ ແບບວ່າໂດຍສະເພາະຄົນລາວທີ່ຢູ່ແບບຊົນນະບົດ ທີ່ຢູ່ອອກໄປນອກເມືອງໄປແດ່ຈັ່ງຊີ້ນະ ເພິ່ນກໍຍັງບໍ່ໄດ້ມີຄວາມສະດວກສະບາຍ. ຄັນຊິປຽບທຽບກັບຄົນທີ່ຢູ່ໃນວຽງຈັນ ຢູ່ໃນເມືອງໃຫຍ່ ເພິ່ນຍັງແບບວ່າມາດຕະຖານຂອງຊີວິດນັ້ນນະ ມັນຍັງບໍ່ຄືກັນ ມັນຍັງບໍ່ເທົ່າກັນ. ອັນນີ້ກໍຄັນເຮົາຊິປຽບທຽບໃສ່ເມືອງໄທ ມັນກໍຊິຄືກັນ ເພາະຢູ່ແຖວຊົນນະບົດກໍບໍ່ປານໃດເນາະ. ແບບວ່າມັນກໍ ຫາກແຕ່ວ່າຄັນເຮົາຊິໃຫ້ມັນດີຂຶ້ນຈັ່ງຊີ້ນີ້ ເຮົາກໍຄິດວ່າເຮົາຕ້ອງຂະຫຍາຍ ແບບວ່າຂະຫຍາຍຫຼາຍໆຢ່າງໃຫ້ອອກຈາກວຽງຈັນແດ່ໜ້ອຍໜຶ່ງ ຫຼືວ່າເມືອງໃຫຍ່ໆ ຖ້າຂະຫຍາຍອອກໄປແຖວຊົນນະບົດຈັ່ງຊີ້ນະ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຄັນຂະຫຍາຍອອກໄປນີ້ ຄິດວ່າພີ່ນ້ອງຢູ່ແຖວຊົນນະບົດເຮົານີ້ກໍຊົງຊິມີຊີວິດ ມີການເປັນຢູ່ທີ່ດີຂຶ້ນ ເພາະວ່າສິ່ງເຫຼົ່ານີ້ມັນຊິທົ່ວເຖິງນະ. ຫາກແຕ່ວ່າດຽວນີ້ນີ້ເພິ່ນກໍຍັງຢູ່ຄືເກົ່າຢູ່ ຫາກແຕ່ວ່າມັນກໍມີການທີ່ວ່າເພິ່ນຍັງບໍ່ທັນໄດ້ມີການພັດທະນາຂຶ້ນປານໃດ ມັນກໍເປັນສິ່ງທີ່ມັນມີຄວາມໜ້າຮັກຂອງມັນໄປໃນໂຕນະ. ເວລາເຮົາໄປແລ້ວເຮົາຮູ້ສຶກ ມັນມີຄວາມໜ້າຮັກ ເພິ່ນ ການເປັນຢູ່ເພິ່ນຊິແບບສະບາຍງ່າຍໆ ຍັງບໍ່ວຸ່ນວາຍຫຼາຍ. ອັນນີ້ກໍສຳລັບຄົນທີ່ຢູ່ອາເມລິກາ ເວລາເຮົາກັບໄປຫຼິ້ນໄປທ່ຽວບ້ານ ຊິມີຄວາມຮູ້ສຶກແບບມັນສະບາຍໃຈນະ. ແມ່ນ. ການປະຊຸມ ASEAN Summit ທີ່ຜ່ານມາ ປະທານາທິບໍດີສະຫະລັດເຂົ້າໄປປະຊຸມ ແລ້ວກໍເປັນການໄປຄັ້ງແລກຂອງປະທານາທິບໍດີສະຫະລັດໃນລາວເນີ້ຍ ຄິດວ່າປະໂຫຍດ ຫຼື benefit ທີ່ທາງລາວຈະໄດ້ນັບຈາກນີ້ໄປ ມອງວ່າມັນຈະເກີດປະໂຫຍດອະໄລຂຶ້ນກັບປະເທດລາວບ້າງຄັບ? ໂອເຄ ເອົາເລີ່ມຈາກຈຸດແລກເນາະ ກໍຄືເອົາໂຕທີ່ມັນ obvious ເລີຍ ເງິນ 90 ລ້ານທີ່ໃຫ້ທຶນໄປໃນຊ່ວງ 30 ປີ ອັນນີ້ແນ່ນອນເປັນປະໂຫຍດແນ່ນອນ. ສອງ ກໍຄືວ່າ ເພາະວ່າປະເທດອາເມລິກາມີນະໂຍບາຍທີ່ຊິເຂົ້າມາມີພາວະພົວພັນໃນການ education ເນາະ. ອັນນີ້ນີ້ໂດຍສະເພາະແມ່ນ initiative ຂອງ First Lady ຂອງເຮົາ Michelle Girls Learn ໂຕນີ້ນີ້ກະມັນຊິຊ່ວຍໃຫ້ ມັນຊິຊຸກຍູ້ໃຫ້ເດັກນ້ອຍແມ່ຍິງ ຄົນຢູ່ເມືອງລາວນີ້ໄດ້ເຂົ້າມາມີບົດບາດ ໃຫ້ມີຄວາມຮູ້ ໃຫ້ມີຄວາມແຂງແກ່ງຂຶ້ນຫຼາຍເຕີບ. ເພາະວ່າຄັນຊິເວົ້າໄປເລື່ອງແມ່ຍິງເຮົານີ້ກໍເປັນ you know, we are very strong gender. You know, we were needed everywhere, right? So we need to have strong women. So ອັນນີ້ມັນກໍຊິຊ່ວຍຍົກຊຸກຍູ້ໃຫ້ women's right ແລ້ວກໍ for women to be more productive in the country. ອັນນີ້ກໍໃນໄລຍະຍາວ right? And second is that meals program, nourishment ຕົວນີ້ນີ້ກໍສຳຄັນສຸດ ເພາະວ່າກໍມີຄົນທຸກ ເດັກນ້ອຍຄົນທຸກຄົນຍາກຫຼາຍທີ່ ໂດຍສະເພາະຢູ່ທາງແຖວເໜືອຂຶ້ນໄປ ທີ່ມັນໃກ້ກັນກັບໝ່ອງທີ່ລະເບີດຍັງບໍ່ແຕກເທື່ອ. ອັນນີ້ນີ້ເພິ່ນກໍມີຄວາມທຸກຄວາມຍາກຫຼາຍ ພີ່ນ້ອງມົ້ງເຮົາ ພີ່ນ້ອງລາວມົ້ງຢູ່ແຖວຊຽງຂວາງ ແຖວພາກເໜືອຂຶ້ນໄປແຮງໆ ເພິ່ນກໍທຸກຍາກຫຼາຍ. ອັນນີ້ນີ້ ເດັກນ້ອຍທີ່ຂາດອາຫານກໍຫຼາຍເຕີບໃນປະເທດລາວ. ອັນນີ້ກໍຊິດີຂຶ້ນຫຼາຍເຕີບນຳ. ອັນນີ້ນີ້ ແລ້ວຫາກແຕ່ວ່ານະໂຍບາຍທີ່ຊິໃຫ້ລັດຖະບານ ອັນນີ້ນ້ອງຍັງບໍ່ຄຸ້ນກັບສິ່ງທີ່ ນະໂຍບາຍທີ່ອາເມລິກາເພິ່ນໄດ້ລົມຫຍັງ ແລ້ວເວົ້າຫຍັງກ່ຽວກັບວ່າສິ່ງວ່າປະເທດລາວຊິຍອມເຮັດຫຍັງແດ່ ຫຼືວ່າໃຫ້ຫຍັງແດ່ ຈັ່ງຊີ້ນີ້ ເຮົາຍັງບໍ່ຮູ້ເທື່ອເນາະ. ຫາກແຕ່ວ່າສຳລັບປະເທດລາວເອງ benefit ທີ່ຊິໄດ້ຈາກການຮ່ວມມືກັບອາເມລິການີ້ ມັນຊິໄດ້ທຸກລະບົບເລີຍນະ ທຸກພາກສ່ວນເລີຍນະ. ນ້ອງຄິດວ່າມັນຊິເປັນຈັ່ງຊັ້ນ ມັນຊິດີຂຶ້ນຕະຫຼອດເລີຍ. ครับ ประเด็นเรื่องของสิทธิเสรีภาพเนี่ยจะดีขึ้นไหมครับ หลังจากการเยือนลาวของประธานาธิบดีสหรัฐ เสรีภาพจะ หมายถึงว่ารัฐบาลลาวจะผ่อนคลายความเข้มงวดในการที่จะละเมิดเสรีภาพในการพูด ในการแสดงความคิดเห็นของคนลาวไหมครับ จะลดลงไหมครับ หลัງຈາກນີ້? ອັນນີ້ເນາະ ເຮົາກໍເວົ້າແທນເພິ່ນບໍ່ໄດ້ເນາະ ເຮົາກໍເວົ້າແທນເພິ່ນບໍ່ໄດ້. ຫາກແຕ່ວ່າຖ້າຈະອີງຕາມ ຫາກຊິອ່ານຕາມກະແສເນາະ ກະແສທີ່ທ່ານທອງລຸນ policy ທີ່ເພິ່ນໄດ້ຈັດຕັ້ງຂຶ້ນມາເນາະ ແບບໃນຊ່ວງໄລຍະຫຼາຍໆເດືອນມານີ້ ນ້ອງຄິດວ່າມີຄວາມຫວັງໄດ໋ອ້າຍ ມີຄວາມຫວັງທີ່ປະເທດລາວນີ້ຊິອາດຈະມີການປ່ຽນນະໂຍບາຍ ອາດຊິເລີ່ມມີ you know ໃຫ້ສິດທິຄົນສ່ວນຫຼາຍໃນການເວົ້າການຈາອອກຄວາມເຫັນ. ອັນນີ້ນີ້ ຫາກແຕ່ກະ ເຮົາກໍບໍ່ຮູ້ວ່າມັນຊິເກີດຂຶ້ນໃນຕອນໃດ ອາດຈະໄວໆນີ້ ຫຼືອາດຈະໃຊ້ເວລາອີກປີສອງປີ ເພາະວ່າອັນນີ້ນີ້ມັນເປັນການປ່ຽນແປງຂອງພາກລັດຂອງເພິ່ນເນາະ ທີ່ເພິ່ນຈັດຕັ້ງມາໄດ້ 40 ປີ. ອັນນີ້ນີ້ເຮົາກໍຕອບແທນບໍ່ໄດ້ວ່າເພິ່ນຮູ້ສຶກແນວໃດ ແລ້ວເພິ່ນຊິ ອັນນີ້ເພາະວ່າມັນເປັນການປ່ອຍອຳນາດເນາະ ເປັນການປ່ອຍວາງມືໜ້ອຍໜຶ່ງຈັ່ງຊີ້ນະ ເຮົາກໍເວົ້າຍາກນະ ຫາກແຕ່ວ່ານ້ອງຄິດວ່າ ຫາກແຕ່ວ່າການທີ່ເຂົ້າມາພົວພັນກັບອາເມລິການີ້ ມັນກະເຫັນວ່າຄວາມຫວັງທີ່ຊິເປັນແບບນັ້ນນີ້ ມັນກະອາດຈະຫຼາຍຂຶ້ນ ເພາະວ່າທ່ານທອງລຸນເອງ ຫຼືວ່າຫຼາຍໆທ່ານນີ້ກໍເລີ່ມທີ່ຊິເບິ່ງຕາມກະແສ ເພິ່ນຈະອີງມາທາງນີ້ແດ່ຫັ້ນນະ. ອັນນີ້ກໍເຮັດໃຫ້ຄົນລາວຢູ່ທົ່ວໂລກແບບດີໃຈນຳນະ. ครับ อย่างการที่ทางรัฐบาลของลาวเนี่ยให้ความใกล้ชิดกับจีนมากกว่าอเมริกาเนี่ย ซึ่งเราก็ทราบว่าจีนกับอเมริกาก็อาจจะไม่เป็นมิตรที่จริงใจกันสักเท่าไหร่ อันนี้คิดว่าถ้าเป็นแบบนี้จะเป็นน่ากังวลไหมครับ ต่อลาว? ອັນນີ້ກໍຄົງຊິເປັນເຫດຜົນໜຶ່ງ ຖ້າສົມມຸດວ່າປະເທດລາວຍັງບໍ່ອີງມາທາງປະເທດອາເມລິກາໄດ້ໄວຈັ່ງຊີ້ ນ້ອງຄິດວ່າກໍຍ້ອນ ນັ້ນອາດຈະເປັນເຫດຜົນນັ້ນລະ ເພາະວ່າປະເທດລາວ ປະເທດຈີນນີ້ເພິ່ນເຂົ້າມາມີພົວພັນບົດບາດຢູ່ປະເທດລາວດົນເຕີບແລ້ວ ແລ້ວແບບວ່າເງິນທຶນທີ່ເພິ່ນລົງມານີ້ ມັນກະຊ່ວຍເຫຼືອພັດທະນາປະເທດໄດ້ຫຼາຍເນາະ. ອັນນີ້ກໍບໍ່ຮູ້ວ່າປະເທດລາວຊິສາມາດວາງມືຈາກທາງນີ້ໄດ້ບໍ່ ຫາກແຕ່ວ່ານ້ອງຄິດວ່າຕາມນິໄສແລ້ວນີ້ ຄິດວ່າປະເທດລາວນີ້ກໍອາດຈະອີງມາທາງອາເມລິກາ ຫາກແຕ່ວ່າກໍອາດຈະຍັງບໍ່ຢາກເສຍການຊ່ວຍເຫຼືອຈາກປະເທດຈີນຢູ່ ນອກເໜືອສະຈາກວ່າປະເທດອາເມລິການີ້ຊິເຂົ້າມາແບບວ່າທົດແທນສິ່ງທີ່ປະເທດຈີນໃຫ້ມາບໍ່ ຈັ່ງຊີ້ນະ. ຄັນເພິ່ນທົດແທນໃຫ້ 100 ເປີເຊັນ ຈັ່ງຊີ້ກໍອາດຈະມີຫວັງ ອາດຈະມີສິດ. ຫາກແຕ່ວ່າ ເພາະສະນັ້ນແລ້ວເນາະ ປະເທດລາວເຮົາຍັງເປັນປະເທດນ້ອຍ ຍັງເປັນປະເທດທີ່ຕ້ອງການພັດທະນາ ແບບວ່າຍັງຊ່ວຍເຫຼືອຕົວເອງຫຼາຍຍັງບໍ່ໄດ້ເທື່ອ ເພາະສະນັ້ນເຮົາກໍຕ້ອງແບບວ່າອາໄສເພື່ອນບ້ານ ອາໄສປະເທດອື່ນ ແບບວ່າໃຫ້ຍື່ນມືເຂົ້າມາຊ່ວຍ ແລ້ວຜູ້ໃດທີ່ຊ່ວຍໄດ້ ເຮົາກໍຕ້ອງຈັບໄວ້ກ່ອນຫັ້ນນະ. ແລ້ວບັດນີ້ນີ້ ຄັນເຮົາຊິປະ ຄັນເຮົາຊິວາງມືຈາກປະເທດຈີນ ນັ້ນຕ້ອງໝາຍຄວາມວ່າປະເທດອາເມລິການີ້ຕ້ອງເປັນສະປອນເຊີໃຫ້ 100% ເລີຍ. ອັນນີ້ເຮົາກໍຍັງບໍ່ຮູ້ວ່າຮອດໃສເທື່ອ. ครับ ประเด็นที่น่าสนใจก็คือเรื่องของการรวมตัวกันของคนลาวนอกประเทศนะฮะ ที่จะเรียกร้องให้มีการเปลี่ยนแปลงทางการเมืองในลาวให้เป็นประชาธิปไตย กลุ่มคนลาวที่มีการตั้งกันเป็นองค์กร เป็นสมาพันธ์ เป็นกลุ่มเหล่านี้เนี่ย ก็มีมากเหมือนกันในต่างประเทศ เชื่อว่าถึงที่สุดแล้วการทำงานของกลุ่มเหล่านี้จะมีพลังพอที่จะนำไปสู่การเปลี่ยนแปลงให้การเมืองในลาวเปลี่ຍນເປັນປະຊາທິປະໄຕໄດ້ໃນໄລຍະເວລາອັນໃກ້ນີ້ໄໝຄັບ ຫຼືຢ່າງໄລ? ຄັນວ່າໃກ້ນີ້ກະຄິດວ່າປະມານປີ ປະມານປີໜຶ່ງຖືວ່າໃກ້ເນາະ. ຄັນປະເທດລາວນີ້ເຮົາຕ້ອງໃຫ້ເວລາເພິ່ນແດ່ໜ້ອຍໜຶ່ງ ຫາກແຕ່ວ່ານ້ອງຄິດວ່າຈັ່ງຊັ້ນໄດ໋ ເພາະວ່າປະເທດອາເມລິກາ ລັດຖະບານອາເມລິການີ້ ເພິ່ນຈະອີງຕາມຄວາມເວົ້າ ຄວາມເຫັນ ແລ້ວກະຂອງປະຊາຊົນຫຼາຍ ເພາະວ່າເຮົາເປັນຄົນເລືອກຕັ້ງເພິ່ນເດ້ເນາະ. ແລ້ວການທີ່ປະເທດອາເມລິກາຊິເຂົ້າມາມີບົດບາດນຳລາວນີ້ ເພິ່ນກໍຕ້ອງແບບວ່າ ຕ້ອງໄດ້ໂອ້ລົມນຳຄົນລາວອາເມລິກາຢູ່ພີ້ ເພາະວ່າເພິ່ນກໍຕ້ອງການ information ເນາະ ແບບວ່າ inside scoop ຄັນວ່າຊັ້ນເນາະ. ເພິ່ນຊິເຂົ້າໄປມີພົວພັນນີ້ ຄັນເພິ່ນບໍ່ມີ information ເພິ່ນກໍບໍ່ຮູ້ຈັກວ່າຕ້ອງເຮັດຈັ່ງໃດ. ເພິ່ນຊິ foreign policy ກັບປະເທດລາວທີ່ເພິ່ນຊິຈັດຕັ້ງຂຶ້ນມານີ້ ຕ້ອງອີງຕາມວ່າ ແບບວ່າຄົນລາວທີ່ຢູ່ອາເມລິການີ້ ຄວາມຕ້ອງການຂອງເຮົາຢູ່ຈຸດໃດ ແລະ ຄວາມເຫັນເຮົາຢູ່ແບບໃດ ແລະ ເຮົາ ເພາະວ່າເຮົາເປັນຄົນ lobby ເພິ່ນ ເຮົາເປັນຄົນທີ່ວ່າ push ເພິ່ນໄປທາງຈັ່ງຊີ້ນະ. ເພາະສະນັ້ນແລ້ວຄົນລາວຢູ່ພີ້ກະຄິດວ່າບົດບາດຈະມີຫຼາຍກັບສິ່ງເຫຼົ່ານີ້. ຫາກແຕ່ວ່າກະຊົງຊິບໍ່ແມ່ນ ຫາກແຕ່ວ່າກະບໍ່ແມ່ນເຖິງຂັ້ນວ່າ ຄົນລາວຢູ່ພີ້ບໍ່ໄດ້ຄິດວ່າ ເຮົາຕ້ອງໂຄ່ນລົ້ມບໍ Communist Party ມັນບໍ່ແມ່ນຈັ່ງຊັ້ນ ມັນບໍ່ແມ່ນເລີຍ. ເພາະວ່າຄົນລາວຢູ່ພີ້ເຮົາຮູ້ແລ້ວວ່າ ເຮົາຊິເຮັດຫຍັງນີ້ ເຮົາຕ້ອງ ການປ່ຽນແປງ ມັນຕ້ອງປ່ຽນແປງໂດຍການທີ່ແບບວ່າເຂົ້າມາ ມັນຕ້ອງມີ peaceful ແມ່ນບໍ່ລະ? ບໍ່ແມ່ນວ່າເຮົາຊິໄປບັງຄັບເພິ່ນ ບໍ່ແມ່ນວ່າເຮົາຊິໄປບີບຄໍໃຫ້ເພິ່ນປ່ຽນ ມັນກໍບໍ່ແມ່ນ. ແຕ່ວ່າເຮົາພະຍາຍາມໃຊ້ກົດໝາຍ ໃຊ້ policy ປ່ຽນໄປເທື່ອລະນິດເທື່ອລະໜ້ອຍ. ເຮົາກໍຕ້ອງເຮັດໄປທາງນັ້ນ ແມ່ນລະ. ครับ คุณมาลีเองเป็นพลเมืองของอเมริกาแล้ว อยู่ในอเมริกาแล้ว ในบั้นปลายชีวิต คิดจะกลับไปใช้ชีວິດໃນຊ່ວງສຸດທ້າຍໃນລາວໄໝຄັບ? ເອົາ ແນ່ນອນ ແນ່ນອນ. ອໍ ເຫຼືອຮະ? ແມ່ນແລ້ວ ເພາະວ່າດຽວນີ້ເອງກໍຍັງ ທຸກເທື່ອທີ່ກັບໄປຢ້ຽມບ້ານຢ້ຽມລາວຫັ້ນ ກໍມີຄວາມຮູ້ສຶກວ່າມັນ ເຖິງຄືນ້ອງເວົ້າແຫຼະ ເຮົານະ ເຮົາເກີດຢູ່ເມືອງລາວ ເກີດຢູ່ປະເທດລາວ ເຮົາຊິໄປຢູ່ປະເທດໃດ ເຮົາກໍຍັງເປັນຄົນລາວຢູ່ຄືເກົ່າ. ເຖິງແມ້ວ່າເຮົາຊິມາຢູ່ນີ້ໄດ້ 30 ປີ ຄວາມຄິດຄວາມເຫັນຂອງເຮົາອາດຈະອອກເປັນປະຊາທິປະໄຕ ເວົ້າຈັ່ງຊີ້ນະ. ຫາກແຕ່ວ່າຕາມຄວາມສຸກຄວາມເປັນຈິງແລ້ວນີ້ ຊີວິດແບບລຽບງ່າຍຢູ່ເມືອງລາວ ເຮົາກໍມັກຄືກັນ. ຖ້າຈະໃຫ້ຢູ່ເລີຍກໍຄົງຈະຢູ່ບໍ່ໄດ້ ເພາະວ່າລາກຖານເຮົາຢູ່ພີ້ຫຼາຍແລ້ວເນາະ. ກໍແບບວ່າເຮົາຕ້ອງແບບວ່າຕ້ອງແບ່ງກັບໄປກັບມາ ອາດຈະຢູ່ຫັ້ນ 6 ເດືອນ ແລ້ວອາດຈະກັບມາພີ້ 6 ເດືອນ ປະມານນັ້ນຫັ້ນນະ. ครับ ມີອະໄລທີ່ຈະຝາກເຖິງພີ່ນ້ອງປະຊາຊົນລາວໄໝຄັບ ທັງໃນປະເທດ ແລະ ນອກປະເທດຄັບ? ສຸດທ້າຍຄັບ ເຊີນຄັບ. ແມ່ນລະ ມີເນາະ ກະສິ່ງທີ່ຢາກຝາກໄວ້ໃຫ້ຄົນລາວເຮົາທຸກຄົນ ຊິຢູ່ປະເທດລາວ ຫຼືວ່າປະເທດນອກ ທີ່ຢູ່ປະເທດອອສເຕຣເລຍ ຢູໂຣບ ຢູ່ໃສກະຢ່າທົ່ວໂລກເນາະ ຄົນລາວເຮົານີ້ມັນກະບໍ່ໄດ້ຫຼາຍ ຊິຢູ່ຝັ່ງໄທຄືກັນ ເພາະວ່າຄົນລາວຢູ່ຝັ່ງໄທກະຫຼາຍໆໆໆ ຢູ່ຝັ່ງໄທນະ. ເຈົ້າຊິຖືວ່າ ຄິດວ່າໂຕເອງຫັ້ນຊິເປັນລາວຫຼືບໍ່ແມ່ນ ອັນນີ້ມັນບໍ່ກ່ຽວກັນ. ຫາກແຕ່ຄົນລາວເຮົາຫັ້ນ ເຮົາສາມາດຮັກກັນໄດ້ ເຮົາສາມາດທີ່ຊິຮ່ວມມືຮ່ວມໃຈກັນ ແລ້ວກະຊ່ວຍປະເທດລາວເນາະ. ແມ່ນຢູ່ ມັນມີຫຼາຍສິ່ງຫຼາຍຢ່າງທີ່ເຮົາອາດຈະບໍ່ມັກ ຫຼືເຮົາອາດຈະຢາກໃຫ້ມີການປ່ຽນແປງຕໍ່ປະເທດລາວ ຫາກແຕ່ວ່າການທີ່ ຖ້າເຮົາຢາກໃຫ້ການປ່ຽນແປງ ເຮົາຕ້ອງຊ່ວຍເພິ່ນ ເຮົາຕ້ອງຍື່ນມືເຂົ້າມາຊ່ວຍເພິ່ນ. ເພິ່ນແນວໃດກະຢ່າທີ່ເພິ່ນຕ້ອງການຈາກເຮົາເນາະ ເຮົາກໍຕ້ອງຊ່ວຍໄປເທື່ອລະນິດເປັນຂັ້ນຕອນໄປ ໃຫ້ໃຈເຢັນໆ ເພາະວ່າປະເທດລາວເຮົາຫັ້ນ ຈັ່ງໃດກໍຕ້ອງຊິມີການປ່ຽນແປງຢູ່ແລ້ວ ບໍ່ຕ້ອງຢ້ານ ຫາກແຕ່ວ່າມັນຊິປ່ຽນແປງໄປທາງທີ່ດີ ຫາກແຕ່ວ່າເຮົາກໍຕ້ອງໃຫ້ເວລາເພິ່ນ ແລ້ວກໍຊ່ວຍເພິ່ນໃຫ້ເຕັມທີ່. ບໍ່ແມ່ນຊິມີແຕ່ປະນາມ ການປະນາມແລ້ວການເວົ້າກັນຈັ່ງຊີ້ນີ້ ເຮົາເວົ້າໄດ້ ເຮົາອອກຄວາມເຫັນ ເຮົາເວົ້າໄດ້ ຫາກແຕ່ວ່າຄັນເຮົາປະນາມໄປໃນທາງທີ່ບໍ່ດີ ແຕ່ວ່າບໍ່ໃຫ້ຄວາມຊ່ວຍເຫຼືອຫຍັງເລີຍຫັ້ນນະ ມັນເວົ້າໄປກໍບໍ່ມີຫຍັງຄືກັນ ໝາຍຄວາມວ່າ be part of the solution, not the problem ແມ່ນບໍ່? ບໍ່ແມ່ນວ່າເຮົາແຕ່ມີແຕ່ເວົ້າໃນສິ່ງທີ່ບໍ່ດີ ຫາກແຕ່ວ່າເຈົ້າບໍ່ເຮັດຫຍັງເລີຍທີ່ຊິຊ່ວຍປະເທດລາວໃຫ້ມີການປ່ຽນແປງ. That's what I mean. So we can do this, we can heal, you know, the history, what happened to our parents 40 50 ປີຜ່ານມານີ້ນະ, we can heal from it and we can learn to forgive and let go. Just remember that ທາງຝ່າຍ ແປວ່າ what happened ຕ່າງຝ່າຍກໍຕ່າງມີຄວາມຄິດ ມີ perspective ຂອງເພິ່ນເອງ. You know, our parents ເພິ່ນກໍ come from one point of view. ຫາກແຕ່ວ່າ from the people in Laos ເຂົາເຈົ້າກໍມີ point of view ຂອງເພິ່ນເອງ ແມ່ນບໍ່ລະ? ແປວ່າ there's always two sides of the story. ເຮົາຊິວ່າແຕ່ທາງເຮົານີ້ຖືກທຸກຢ່າງກໍບໍ່ໄດ້, ທາງພຸ້ນເພິ່ນຊິວ່າຖືກທຸກຢ່າງກໍບໍ່ໄດ້ ເພາະວ່າຕ່າງຄົນຕ່າງມີຄວາມຖືກ ແລ້ວກໍຕ່າງຄົນຕ່າງບໍ່ຖືກນຳກັນເນາະ. ເລື່ອງເກົ່າຫັ້ນ ໃຫ້ເຮົາຖືໄວ້ເປັນບົດຮຽນ, ບົດຮຽນວ່ານະ ເຮັດ ແລ້ວໃຫ້ເຮົານີ້ move forward ຊະ, ເຮັດຈັ່ງໃດປະເທດພໍ່ປະເທດແມ່ເຮົາຈະຈະເລີນຂຶ້ນໄດ້, ແລ້ວກໍເຮົາຊ່ວຍເພິ່ນໄດ້ແນວໃດ ເຮົາກໍຊ່ວຍເພິ່ນໄປ. For me, that's what it is. ໂຕຝາກໄວ້ໃຫ້ຄົນລາວເນາະ ແຕ່ລະທ່ານເລີຍອັນນີ້. ໂອເຄ very impressed. ຂອບຄຸນຫຼາຍໆ ຂອບຄຸນມາກ. It's very wonderful and powerful conversation. ຂອບຄຸນຫຼາຍໆ ແລ້ວກໍສະຫວັດດີຄັບ. ຂອບຄຸນມາກ. ຄ່ະ ສຳບາຍດີ. ເຈົ້າ ເຈົ້າ thank you ເນາະ. ສະຫວັດດີຄັບ. ຄັບ ສະຫວັດດີຄັບ. ເອົາລະ ຄຸນມາລີ ພູມວົງ ນະຄັບ ຊຶ່ງກໍເປັນນັກທຸລະກິດຄົນລາວທີ່ເປັນນັກທຸລະກິດຢູ່ໃນເມືອງຊາຄຣາເມນໂຕ ແຄລິຟໍເນຍນະຄັບ ກໍໄດ້ສະທ້ອນຄວາມຄິດ ແລະ ມຸມມອງຂອງເທີໃນການເຢືອນ ໃນການທີ່ປະທານາທິບໍດີສະຫະລັດອາເມລິກາ ນາຍບາຣັກ ໂອບາມາ ເຢືອນສາທາລະນະລັດປະຊາທິປະໄຕປະຊາຊົນລາວເປັນຄັ້ງແລກນະຄັບ ແລະ ນີ້ຄືມຸມມອງ ແລະ ທັດສະນະທີ່ຄົນລາວອາໄສຢູ່ໃນອາເມລິກາມອງໄປຍັງປະເທດລາວ ແລະ ພົນລະເມືອງລາວໃນເວລານີ້ນະຄັບ ມີຄວາມສຳຄັນ ແລະ ກໍມີຄວາມໜ້າສົນໃຈໃນຫຼາຍໆປະເດັນນະຄັບ ຊຶ່ງກໍຈະເປັນປະໂຫຍດທັງໃນແງ່ຂອງລັດຖະບານລາວ, ປະຊາຊົນລາວ, ລວມທັງຄົນຜູ້ທີ່ຕ້ອງການເຫັນປະເທດລາວມີຄວາມຈະເລີນໄປໃນທິດທາງທີ່ຈະໃຫ້ຄວາມສຳຄັນກັບພົນລະເມືອງລາວມາກຍິ່ງຂຶ້ນນະຄັບ. ເອົາລະຄັບ ແລະ ນີ້ຄືທັງໝົດຂອງລາຍການສຽງໄທເພື່ອເສລີພາບຂອງຄົນໄທໃນວັນນີ້. ຂອບພະຄຸນທີ່ຕິດຕາມຮັບຊົມນະຄັບ. ກັບມາຄຸຍກັນໃໝ່ຄັ້ງໜ້າ. ວັນນີ້ລາໄປກ່ອນ. ສະຫວັດດີຄັບ.